ມີເນື້ອ ເອີ້ນຂວັນເນາະ ຈະໄດ້ມອບຂວັນ ມອບເງິນ ມອບໃຫ້ ນີ້. ກາບສະບາຍດີ ສະບາຍດີຄັບພີ່ນ້ອງ ມື້ນີ້ກະຍິນດີເຂົ້າສູ່ຊ່ອງນັດບ່າວອຸດົມໄຊ ຕາມເກົ່າເຊັ່ນເຄີຍພີ່ນ້ອງເນາະ. ຖືວ່າໃນມື້ນີ້ນັດບ່າວອຸດົມໄຊກະຊິພາພີ່ນ້ອງເຮົາມາຕິດຕາມຊົມກ່ຽວກັບວິຖີຊີວິດຂອງຊາວຊົນເຜົ່າ ໃນງານຂຶ້ນເຮືອນໃໝ່ຂອງເຂົາເຈົ້າ ຈັກຊິເປັນແນວໃດກໍຍັງບໍ່ຮູ້ເທື່ອ. ຄັ້ງແລກພີ່ນ້ອງ ທີ່ວ່າບໍ່ເຄີຍເຫັນ ບໍ່ເຄີຍພໍ້ ຖືວ່າຄັ້ງແລກນັບແຕ່ມາຢູ່ນີ້ໄດ້ຫຼາຍປີເຕີບພີ່ນ້ອງ ແຕ່ວ່າບໍ່ໄດ້ເຫັນ ບໍ່ໄດ້ພໍ້ໃນການຂຶ້ນເຮືອນໃໝ່ຂອງຊາວຊົນເຜົ່າພີ່ນ້ອງເນາະ. ມື້ນີ້ນັດບ່າວອຸດົມໄຊຖືວ່າມີໂອກາດດີ ໄດ້ໄປແນວໃດກໍຍັງບໍ່ຮູ້ເທື່ອເນາະ. ມື້ນີ້ຖືວ່າມື້ສັນວັນດີຂອງຊາວຊົນເຜົ່າຂອງເຂົາເຈົ້າເນາະ ເຂົາຈັດງານຂຶ້ນເຮືອນໃໝ່ ແຕ່ວ່າເລື່ອງການກໍ່ສ້າງກໍແມ່ນນັດບ່າວອຸດົມໄຊ ແລະກະທາງທີມງານແຫຼະເນາະ ເພິ່ນກະພາໄປເຮັດນຳເຂົາເຈົ້າເນາະ ເຂົາໄລ່ເປັນມື້ພີ່ນ້ອງເນາະ ມື້ລະ 200,000 ກີບເນາະ. ນັດບ່າວອຸດົມໄຊກໍໄດ້ເຮັດນຳເຂົາເຈົ້າໃນ 3 ວັນພີ່ນ້ອງເນາະ ວັນເສົາ ວັນອາທິດ ແລະກະວັນເສົາຕໍ່ໄປເນາະ 3 ວັນເນາະ. ນັດບ່າວອຸດົມໄຊຖືວ່າໄປເຮັດນຳເຂົາເຈົ້າ ນຳນາຍຊ່າງເຂົາເຈົ້າເນາະ ກະເປັນກຳມະກອນເນາະ. ດຽວນີ້ຖືວ່າສຳເລັດເສັດສິ້ນກັນແລ້ວ ເພິ່ນກໍຈະໄດ້ມີມື້ສັນວັນດີ ມື້ປະກອບວັນງານຂຶ້ນເຮືອນໃໝ່ ເພິ່ນກະມຸງກະເບື້ອງງາມ ເພິ່ນກະຊິໄດ້ຂຶ້ນເຮືອນໃໝ່ມື້ນີ້ ເຊິ່ງວ່າເຮົາຊິໄປຕິດຕາມຊົມໄປພ້ອມກັນເດີພີ່ນ້ອງ ໄປພີ່ນ້ອງ. ນີ້ພີ່ນ້ອງ ອັນນີ້ກໍຊິເປັນເຮືອນເດີ ເຮືອນໃໝ່ ເຮືອນດີ ເຮືອນງາມພີ່ນ້ອງນີ້. ອັນນີ້ຊິເປັນພໍ່ຄົວນະ ເພິ່ນຂຶ້ນເຮືອນໃໝ່ ເພິ່ນຈະໄດ້ປະຫານເນາະ ໂຕວົວ ຫຼື ໂຕຄວາຍເນາະ. ອັນນີ້ແລ້ວແຕ່ຜູ້ມີພີ່ນ້ອງນະ. ອັນນີ້ເຮືອນງາມ ເຮືອນໃໝ່ເດີ ອັນນີ້. ໂອ້ ເຮືອນອັນນີ້ຖືວ່າງາມອັນດັບໜຶ່ງຢູ່ໃນເຂດຊົນນະບົດເນາະພີ່ນ້ອງເນາະ. ຖ້າວ່າຜູ້ໃດມີເຮືອນໃຫຍ່ເຮືອນງາມແບບນີ້ ຖືວ່າອັນດັບໜຶ່ງເນາະ. ຖືວ່າແມ່ນຄົນມີ ຄົນຮັ່ງຄົນມີທີ່ສຸດແລ້ວເນາະພີ່ນ້ອງເນາະນີ້. ຢູ່ພື້ນຈະໄດ້ກໍ່ຕັ້ງແອ້ວພີ່ນ້ອງເນາະນີ້ ເຫັນບໍ່? ເປັນໄມ້ລ້ວນໆ ພີ່ນ້ອງ. ໂອ້ ຍັງແມ່ນໄມ້ສົດໆ ເນາະ ໝູ່ພູຜາປ່າໄມ້ພີ່ນ້ອງເນາະ. ເຫັນບໍ່? ນີ້ແຖວນີ້ເຕັມແຕ່ພູແຕ່ຜາແຕ່ປ່າແຕ່ໄມ້ພີ່ນ້ອງ. ເພິ່ນກໍມາເຮັດມາສ້າງ ອັນນີ້ກໍຈະເປັນເຮືອນຂອງນາຍບ້ານເນາະ. ໂອ້ ຊິງາມປະມານນີ້ເດ້ພີ່ນ້ອງເອີຍ. ພີ່ນ້ອງ ກ່ອນເພິ່ນຈະສູ່ຂວັນເນາະ ຂຶ້ນເຮືອນໃໝ່ ເພິ່ນກໍຈະໄດ້ເຮັດພິທີແບບນີ້ເນາະ. ນີ້ ພີ່ນ້ອງ ໂອ້ ກໍຈະມີຕົກໄກ່ ກໍຈະມີຕີນງົວ ມີເນື້ອ ຊີ້ນຂອງງົວເນາະ ເພິ່ນກໍຊິໄດ້ມາວາງຢູ່ຕໍ່ໜ້າປະຕູແບບນີ້ເນາະ. ອັນນີ້ປະຕູເອີ້ນຂວັນເນາະ ເພິ່ນກໍຈະເອີ້ນຂວັນມາເຂົ້າເຮືອນໃໝ່ ປະມານນີ້ພີ່ນ້ອງເນາະ. ອັນນີ້ຈະເປັນພິທີນະພີ່ນ້ອງເອີຍ. ບໍ່ເຊື່ອຢ່າລົບຫຼູ່ເດ້ພີ່ນ້ອງເນາະ. ຫຼັງຈາກເອີ້ນຂວັນມາເຮືອນແລ້ວ ສຳເລັດເສັດສິ້ນແລ້ວ ເພິ່ນກໍຊິໄດ້ສູ່ຂວັນພີ່ນ້ອງ. ກະກຽມເຮັດຮີດຄອງແລ້ວເດີ. ອັນນີ້ກໍຈະຫ້າງພາເຂົ້າໄວ້ ພວກມີໄກ່ຕົ້ມ ແລ້ວກໍມີຕີນງົວ ເປັບຊີ. ນີ້ພີ່ນ້ອງ ອັນນີ້ກໍຊິແມ່ນການເອີ້ນພີ່ເອີ້ນນ້ອງ ເອີ້ນເຖົ້າແກ່ແນວໂຮມເນາະ. ຜູ້ໃດທີ່ເປັນລຸງຕາອາວອາ ກໍຊິພາກັນມານັ່ງຢູ່ພາເຂົ້ານີ້ເນາະ. ຫຼັງຈາກຜູ້ທີ່ເປັນລູກເປັນຫຼານ ກໍຊິມາຢືນລຽນເປັນແຖວແບບນີ້ ເພື່ອທຳຄວາມເຄົາລົບໃຫ້ກັບແຂກ ໃຫ້ຜູ້ເປັນພໍ່ເຖົ້າແມ່ເຖົ້າ ພີ່ນ້ອງແດ່. ນີ້ພີ່ນ້ອງ ອັນນີ້ເນາະ ກ່ອນຈະສູ່ຂວັນ ວ່າຊິສູ່ຂວັນເນາະ ກໍຈະໄດ້ເຮັດແບບນີ້ເນາະ ຈັກເທື່ອ ໜຶ່ງ ສອງ ສອງເທື່ອເນາະ. ອັນນີ້ເປັນຜູ້ເປັນພໍ່ເປັນແມ່ ຜູ້ເປັນພໍ່ເຖົ້າແມ່ເຖົ້າ ກໍຊິໄດ້ມານັ່ງຢູ່ພາເຂົ້າລໍຖ້າພາເຂົ້າສູ່ຂວັນພີ່ນ້ອງເນາະ. ອັນນັ້ນຊິເປັນລູກເປັນຫຼານທີ່ກຳ ລົງກາບເມື່ອກີ້ພີ່ນ້ອງ. ຄົນນີ້ເປັນຜູ້ເວົ້າເນາະ. ໂອ້ ຫຼັງຈາກເສັດພິທີນີ້ແລ້ວກໍຊິໄດ້ສູ່ຂວັນພີ່ນ້ອງເນາະ. ຫຼັງຈາກເສັດຕົວນີ້ກໍຈະໄດ້ສູ່ຂວັນ ສູ່ຂອງສູ່ຂວັນ. ນີ້ພີ່ນ້ອງ ຂຶ້ນເຮືອນເຈົ້າຂອງ ເຈົ້າຂອງເຮືອນພຸ້ນແຫຼະ ສອງຄູ່ຜົວເມຍພຸ້ນ. ອັນນີ້ເຈົ້າຂອງເຮືອນແຫຼະ ນີ້ ນີ້ພີ່ນ້ອງ. ຫຼັງຈາກນີ້ກໍເຢັນນ້ຳແຂງນ້ຳກ້ອນໃຫ້. ໂອ້ ໃນເຮືອນພີ່ນ້ອງ. ໂອ້ ພີ່ນ້ອງກໍຈະໄດ້ເລີ່ມຕົ້ນສູ່ຂວັນ ອັນນີ້ສອງຄູ່ຜົວເມຍ ຢູ່ດີມີແຮງ. ໄປພຸ້ນ ໄປພຸ້ນ. ເນາະ ພິທີສູ່ຂວັນຈະໄດ້ເລີ່ມແລ້ວເດີ ພີ່ນ້ອງ. ຢູ່ດີມີແຮງເດີ ບັດນີ້. ອັນນີ້ຈະເປັນຜູ້ກະກຽມສູ່ຂວັນ ມາແຕ່ໄກ ຈັນໄຕ ນາວາງກໍມີໝົດເນາະ. ໂອ້ ບ່ອນໄວ້ເງິນ ທຶບເລີຍ. ຫຼາຍເດ້. ອັນນີ້ເປັນຮີດເປັນຄອງຂອງຊາວຊົນເຜົ່າພີ່ນ້ອງ ເວລາສູ່ຂວັນຂຶ້ນເຮືອນໃໝ່ ກໍຈະປະມານນີ້ພີ່ນ້ອງເນາະ ເປັນສິລິມົງຄຸນໃຫ້ແກ່ຄອບຄົວເດີ ຢູ່ດີມີແຮງເນາະ. ພີ່ນ້ອງ ອັນນີ້ກໍຊິເໝິດບ້ານ ບ້ານນີ້ເນາະ ບໍ່ວ່າບ້ານລຸ່ມ ບ້ານໃຕ້ ບ້ານເໜືອ ບ້ານຄຽງ ກໍຊິພາກັນມາສູ່ຂວັນເນາະ ຕ່າງຄົນຕ່າງສູ່ຂວັນເນາະ. ເງິນເຕັມພາເຂົ້າແລ້ວເດີ. ບ່ອນນີ້ຈະແມ່ນບ່ອນທີ່ເພິ່ນວາງເງິນເນາະ ເອົາເງິນມາວາງເນາະ ຜູ້ໃດສູ່ຂວັນກໍຊິເອົາເງິນມາວາງ. ເອົາ ນາງດີ ໂອ້ ອີຫຼ້າມາ ອີຫຼ້ານະ ນາງປ້າຍກໍອໍລ້ານ ນອນເນລວນ ນອນເນເລົ່າ ອໍລ້ານ. ອັນນີ້ຈະເປັນລູກສາວເນາະ ລູກສາວ ລູກສາວກໍຈະມີສອງຄົນເນາະ ເອົາຜົວທັງສອງເນາະ ຜູ້ນີ້ຜູ້ໜຶ່ງ ສອງເນາະ. ເພິ່ນກໍເອົາຜົວມາແຕ່ໄກຢູ່ເດ້ເນາະ. ອັນນີ້ຈະເປັນລູກຊາຍ ລູກສາວຍັງຜູ້ໜຶ່ງນ້ອຍໆ ຜູ້ນີ້ພີ່ນ້ອງເນາະ. ເຫັນບໍ່ ເປັນລູກຊາຍ ລູກຊາຍມີໜຶ່ງ ສອງ ເສື້ອດຳທັງສອງຫັ້ນເນາະ ມີຫົກຄົນ ເຈັດຄົນເນາະ ລູກຂອງ ຫຼັງຈາກນີ້ກໍກິນເບຍເຮັດເປັນພິທີເນາະ. ຫຼັງຈາກທີ່ເພິ່ນສູ່ຂວັນແລ້ວ ເພິ່ນກໍຊິໄດ້ມອບຂວັນ ມອບເງິນ ມອບໃຫ້ ນີ້ ຫຼັງຈາກທີ່ສູ່ຂວັນແລ້ວ ພີ່ນ້ອງ ກໍຊິໄດ້ຫ້າງພາເຂົ້າພານ້ຳເນາະ ເພື່ອກິນເຂົ້າ ຮັບປະທານອາຫານທ່ຽງນຳກັນພີ່ນ້ອງ. ນີ້ ຫົວໜ້າຢູ່ນີ້ ຫົວໜ້ານີ້ ນີ້ ຫົວໜ້າໝວດ ຫົວໜ້າພະງາມ. ອາຍະ ເອີ້ນຫົວໜ້າພະງາມບໍ່ໄດ້ເດ້. ຫົວໜ້າພະງາມເມືອງ ຈັກເມືອງຫົວໜ້າພະງາມ. ຮູ້ແລ້ວ ເຂົາເອີ້ນຫົວໜ້າພະງາມ. ເຈົ້າເຕົ້ານ້ອງນະ ເຈົ້ານີ້ນະ ເຈົ້າເຕົ້າຫຼາຍນ້ອງນະ. ຜູ້ບ່າວຜູ້ສາວ ບໍ່ວ່ານ້ອຍບໍ່ວ່າໃຫຍ່ ກໍພາກັນມາກິນນຳເຂົ້າສາມັກຄີນຳກັນເບິດພີ່ນ້ອງເນາະ. ນີ້ເຫັນບໍ່ ອັນນີ້ບ້ານເນາະ ອັນນີ້ພາບບັນຍາກາດຂອງບ້ານພີ່ນ້ອງເນາະ ພາບບັນຍາກາດຂອງບ້ານເຂົາເຈົ້າ. ໂອ້ ນີ້ ເຫັນບໍ່ ຕ່າງຄົນກໍຕ່າງມ່ວນຕ່າງຊື່ນ ອອກໜ້າພາບທາງ. ໂອ້ ມາເດີພີ່ນ້ອງ ກິນເຂົ້າກິນນ້ຳນຳກັນພີ່ນ້ອງເອີຍ. ເອົາລະພີ່ນ້ອງ ຄລິບນີ້ກໍຖືວ່າກໍຈົບໝົດດ້ວຍສ່ຳນີ້ເນາະ. ຖ້າຫາກຖືກອົກຖືກໃຈກໍຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ກັບຊ່ອງນັດບ່າວອຸດົມໄຊເດີພີ່ນ້ອງເນາະ. ກິນເຂົ້ານຳກັນ.